ສະບາຍດີທຸກຄົນ, ບັນຍາກາດຕອນເຊົ້າຂອງມື້ນີ້ເນາະ, ມື້ນີ້ແມ່ນວັນຈັນເນາະ. ນີ້ບັນຍາກາດຂອງສວນຂະນ້ອຍເນາະ, ເພາະວ່າພືດສວນຄົວ ຫຼືວ່າຂະນ້ອຍປູກຕິດກັບເຮືອນເນາະ, ອາດຈະມີຕົ້ນກ້ວຍ ແລະກະຕົ້ນດອກແຄ ແລະກະຕົ້ນໝາກຖົ່ວແຮ່ເນາະ, ແລະກະມີຫຼາຍໆຢ່າງຂະນ້ອຍປູກເນາະ. ຢາກໃຫ້ພີ່ນ້ອງມາເບິ່ງມາຊົມເລີຍເນາະ. ນີ້ ອັນນີ້ກະເປັນຮ່າງບ່ອນຊິປູກໝາກຖົ່ວເນາະ, ກໍໄດ້ປູກແລ້ວມັນຍັງບໍ່ທັນໄດ້ອອກໝາກເນາະ. ອັນນີ້ກະບ່ອນຊິປູກນະ ຜັກບົວນະ, ຕອນນີ້ກໍເລີ່ມປູກ. ອັນນີ້ຮອດລະດູໃນການປູກນະ. ຕອນນີ້ກະເດືອນ 10 ເດືອນ 10 ເນາະ, ເດືອນຕຸລານະ. ອັນນີ້ກະບັນຍາກາດຂອງສວນຂະນ້ອຍເນາະ, ສວນຂະນ້ອຍຕິດກັບເຮືອນ. ອັນນີ້ກະໜອງສະ, ອັນນີ້ກະທຳມະຊາດຂອງເຮືອນຂະນ້ອຍ. ນີ້ກໍເຮັດໜອງສະ, ໜອງສະນີ້ກໍວ່າບ້ານຂະນ້ອຍບໍ່ມີໄຟຟ້າເນາະ, ກໍເລີຍນ້ຳມັນແຫ້ງ ແລ້ວກະເຮັດບໍ່ໄດ້ເນາະ. ກຸກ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 . ນີ້ກໍໄກ່ຂະນ້ອຍ, ໂອ້ ໄກ່ນີ້ກໍເປັນຕາແພງແທ້ເນາະ. ນີ້ກໍໝູນ້ອຍ, ຂະນ້ອຍເລີ່ມລ້ຽງໝູເນາະ, ລ້ຽງໝູລ້ຽງໄກ່ເນາະ. ອັນນີ້ກໍບ່ອນທີ່ຂະນ້ອຍກາເບ້ຍໄມ້. ນີ້ຫຼາຍຢ່າງທີ່ຂະນ້ອຍປູກໃນສວນຂະນ້ອຍເນາະ. ຝາກພີ່ນ້ອງມາເບິ່ງມາຊົມກະເສດສວນຄົວເນາະ. ອັນນີ້ບັນຍາກາດເນາະ, ນີ້ກໍໄດ້ມາໃຫ້ພີ່ນ້ອງເບິ່ງທາງນີ້ໜ້ອຍ. ອັນນີ້ກໍຕົ້ນໝາກຫຸ່ງເນາະ, ສົງໄສມັນບໍ່ອອກໝາກແລ້ວເນາະ, ມັນສຸດແລ້ວນີ້. ໃຫ້ພີ່ນ້ອງເບິ່ງຮອບໆເນາະ. ນີ້ກໍຫົວສີໄຄນະ, ກໍໄດ້ປູກຫົວສີໄຄ ແລ້ວກໍມີໝາກພິກ. ໂອ້ຍ ຕົ້ນໝາກພິກນີ້ກໍໄດ້ ຊິໄດ້ກິນຫຼືບໍ່ນະ. ນີ້ ຂອບໃຈເດີ. ນີ້ກໍເປັນສວນຄົວຂອງຂະນ້ອຍເນາະ, ທີ່ຂະນ້ອຍເຮັດມາປະມານ 4 5 6 ເດືອນນີ້ແຫຼະ ທີ່ຂະນ້ອຍເຮັດມາເນາະ. ກໍເຮັດອອກດອກອອກຜົນເລີຍ, ແຕ່ວ່າມັນຂາດເຂີນສິ່ງໜຶ່ງ ກໍຄືຂາດນ້ຳນະ, ເພາະວ່າຢູ່ບ້ານຂະນ້ອຍບໍ່ມີໄຟຟ້າເນາະ, ກໍເລີຍບໍ່ມີນ້ຳຊິໃຊ້, ນ້ຳບໍ່ພໍພຽງ. ຄັນຍາມແລ້ງນີ້ອາດຈະບໍ່ຄ່ອຍໄດ້ມີເນາະ. ອັນນີ້ກໍຕົ້ນໝາກພິກ, ນີ້ກໍຕົ້ນໝາກສີດານະ. ໂອ້ ເລີ່ມອອກດອກອອກຜົນເລີຍເນາະ. ອັນນີ້ກໍຕົ້ນກ້ວຍ. ອັນນີ້ກໍເປັນທາງເຂົ້າຂອງເຮືອນຂະນ້ອຍນະ. ຖ້າຜູ້ໃດຍັງບໍ່ທັນໄດ້ເຫັນເຮືອນຂະນ້ອຍ ກໍສາມາດເຫັນເລີຍ ເບິ່ງໃນຢູທູບກໍໄດ້ເນາະ, ບ່າວທອງມາເນາະ ເຜົ່າກະຕ່າງນະ. ນີ້ກໍເປັນບ່ອນລ້ຽງເປັດເນາະ. ເປັດ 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 ເປັດ. ເຫັນບໍ່? ເປັດ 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 ເປັດ. ເປັດກໍບໍ່ຫຼາຍເນາະພີ່ນ້ອງ, ຫາກໍເລີ່ມລ້ຽງ ມາທົດລອງເບິ່ງ. ແກຢ່າລືມກົດໄລກົດຕິດຕາມໃຫ້ກຳລັງໃຈຢູທູບບ່າວທອງມາເຜົ່າກະຕ່າງໜ້ອຍເດີ. ຫາກໍສ້າງໃໝ່ເນາະ, ຫາກໍລອງເຮັດ ຢາກໄດ້ເງິນໃນອາກາດຄືເຂົາກັນພີ່ນ້ອງເອີຍ. ເຫັນເຂົາໄດ້ກໍຢາກໄດ້ກັນເນາະ, ເຖິງວ່າຕໍ່ອ້າຍຈະບໍ່ດັງ ແຕ່ອ້າຍກໍພະຍາຍາມທີ່ຈະສ້າງຢູທູບເນາະ. ຂໍຂອບໃຈ, ຢ່າລືມຕິດຕາມ ກົດໄລ ກົດແຊ ໃຫ້ຄົນທີ່ກຳລັງທີ່ຈະສ້າງ.